ຖ້າພະເຢຊູສະເດັດກັບມາບັດນີ້, ທ່ານພ້ອມບໍ່ທີ່ຈະພົບພະອົງ? ສະບາຍດີພີ່ນ້ອງທຸກຄົນ, ຂໍຕ້ອນຮັບພີ່ນ້ອງເຂົ້າສູ່ລາຍການ Hope Devotion ລາຍການທີ່ນຳຄວາມຫວັງ ແລະ ຄຳໜູນໃຈມາໃຫ້ພີ່ນ້ອງ. ມື້ນີ້ມາພົບກັບອາເຟີຍ ແລະ ທີມງານ. ເຮົາຈະມາສຶກສາພະຄຳຂອງພະເຈົ້າຈາກພະຄຳ 2 ເປໂຕ ບົດທີ 3 ຂໍ້ 8 ເຖິງ 14. ຂ້ານ້ອຍຂໍອະນຸຍາດອ່ານຖ້ອຍຄຳຂອງພະເຈົ້າ, ພີ່ນ້ອງສາມາດທີ່ຈະຕິດຕາມໄດ້. ໃນພະຄຳ 2 ເປໂຕ ບົດທີ 3 ຂໍ້ 8 ເຖິງ 14 ກ່າວວ່າດັ່ງນີ້: ແຕ່ພວກທີ່ຮັກເອີຍ, ຢ່າລືມຂໍ້ນີ້ວ່າ ຕໍ່ພະພັກຂອງອົງພະຜູ້ເປັນເຈົ້າ ວັນດຽວກໍເໝືອນ 1000 ປີ ແລະ 1000 ປີກໍເໝືອນກັບວັນດຽວ. ອົງພະຜູ້ເປັນເຈົ້າບໍ່ໄດ້ຊົງເສີຍຊ້າທີ່ຈະເຮັດໃຫ້ພະສັນຍາຂອງພະອົງສຳເລັດ, ເໝືອນດັ່ງບາງຄົນນັ້ນຄິດວ່າຊ້າ, ແຕ່ພະອົງຊົງອົດທົນດົນນານ ເພາະເຫັນແກ່ເຈົ້າທັງຫຼາຍ. ພະອົງບໍ່ປະສົງໃຫ້ຜູ້ໃດຜູ້ໜຶ່ງຕ້ອງຈິບຫາຍໄປ, ແຕ່ຊົງປາດຖະໜາທີ່ຈະໃຫ້ຄົນທັງປວງມາເຖິງການຖິ້ມໃຈເກົ່າເອົາໃຈໃໝ່. ແຕ່ວັນຂອງອົງພະຜູ້ເປັນເຈົ້າຈະມາເຖິງເໝືອນດັ່ງຂະໂມຍມາ. ໃນວັນນັ້ນທ້ອງຟ້າຈະລ່ວງໄປເສຍດ້ວຍສຽງດັງກ້ອງສະໜັ່ນ, ໂລກທາດຈະສະຫຼາຍໄປດ້ວຍໄຟ, ແລະ ແຜ່ນດິນໂລກກັບທຸກສິ່ງສາລະພັດຈະຖືກໄໝ້ເສຍໝົດ. ໃນເມື່ອທຸກສິ່ງຈະຖືກທຳລາຍໄປຢ່າງນີ້, ພວກເຈົ້າຄວນຈະເປັນຄົນຢ່າງໃດໃນການດຳເນີນຊີວິດອັນບໍລິສຸດ ແລະ ການນັບຖືພະເຈົ້າ? ຈົ່ງຄອຍຖ້າ ແລະ ເລັ່ງລີບໃຫ້ວັນຂອງພະອົງມາເຖິງ. ໃນວັນນັ້ນທ້ອງຟ້າຈະຖືກໄຟເຜົາສະຫຼາຍໄປ ແລະ ໂລກທາດຈະຖືກໄຟຜານສະຫຼາຍໄປ. ແຕ່ວ່າຕາມພະສັນຍາຂອງພະເຈົ້າ, ເຮົາທັງຫຼາຍຄອຍຖ້າຟ້າອາກາດໃໝ່ ແລະ ແຜ່ນດິນໂລກໃໝ່, ເຊິ່ງຄວາມຊອບທຳຈະຕັ້ງຢູ່ທີ່ນັ້ນ. ດ້ວຍເຫດນັ້ນ, ພວກທີ່ຮັກເອີຍ, ເມື່ອເຈົ້າທັງຫຼາຍກຳລັງຄອຍຖ້າສິ່ງເຫຼົ່ານີ້ຢູ່, ຈົ່ງອຸດສາພະຍາຍາມໃຫ້ພະອົງຊົງພົບພວກເຈົ້າຢູ່ໃນຄວາມສະຫງົບ, ໂດຍບໍ່ມີຈຸດດ່າງພ້ອຍ ແລະ ຂໍ້ຕຳໜິ. ເຮົາຈະຮ່ວມໃຈກັນອະທິຖານ. ຂ້າແດ່ພະເຈົ້າຢາເວ ອົງຜູ້ເຈົ້າ ສັນລະເສີນພະອົງ. ເວລານີ້ພວກຂ້ານ້ອຍຈະສຶກສາຖ້ອຍຄຳຂອງພະເຈົ້າ. ຂໍເຊີນພະວິນຍານບໍລິສຸດຂອງພະອົງທີ່ຈະກ່າວກັບພວກຂ້ານ້ອຍ, ສອນກັບພວກຂ້ານ້ອຍແຕ່ລະຄົນເປັນການສ່ວນຕົວ ໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງ, ໃນພະຄຳຂອງພະເຈົ້າ ໃນທີ່ນີ້ 2 ເປໂຕ ບົດ 3 ຂໍ້ 8 ເຖິງ 14, ຂ້ານ້ອຍຈະເນັ້ນຂໍ້ທີ 14 ເນາະ. ຂໍ້ 14 ໄດ້ກ່າວວ່າດັ່ງນີ້, ດ້ວຍເຫດນັ້ນເນາະ, ດ້ວຍເຫດນັ້ນໝາຍຄວາມວ່າຈັ່ງໃດ? ໝາຍຄວາມວ່າ ດ້ວຍເຮົາຮູ້ວ່າພະເຢຊູກຳລັງຈະສະເດັດກັບມາເນາະ ພີ່ນ້ອງ. ພວກທີ່ຮັກເອີຍ, ຄືຜູ້ທີ່ເຊື່ອເນາະ, ເມື່ອເຮົາທັງຫຼາຍກຳລັງຄອຍຖ້າສິ່ງເຫຼົ່ານີ້ຢູ່, ຄືຄອຍຖ້າການສະເດັດກັບມາຄັ້ງທີສອງຂອງພະເຢຊູ, ຈົ່ງອຸດສາພະຍາຍາມໃຫ້ພະອົງພົບພວກເຮົາຢູ່ໃນຄວາມສະຫງົບ ແລະ ໂດຍບໍ່ມີຈຸດດ່າງພ້ອຍ ແລະ ຂໍ້ຕຳໜິ. ໃນພະຄຳຂອງພະເຈົ້າຕອນນີ້ເນາະ, ເຮົາເຫັນວ່າຈະກ່າວເນັ້ນເຖິງການທີ່ພະເຢຊູຈະສະເດັດມາຄັ້ງທີສອງ ແລະ ການທີ່ເຮົາລໍຄອຍພະອົງນັ້ນ, ເຮົາຄວນຈະລໍຄອຍພະອົງແນວໃດ? ເຮົາຄວນຈະລໍຄອຍພະອົງໂດຍທີ່ດຳເນີນຊີວິດໃນຄວາມບໍລິສຸດຂອງພະເຈົ້າເນາະ. ສະນັ້ນ ຂ້ານ້ອຍໃສ່ຫົວຂໍ້ພະຄຳຂອງພະເຈົ້າຕອນນີ້ວ່າ ລໍຄອຍດ້ວຍໃຈບໍລິສຸດເນາະ. ໃຫ້ເຮົາລໍຄອຍພະເຈົ້າດ້ວຍໃຈບໍລິສຸດ. ມີຄຳທຳນວາຍໄດ້ຂຽນກ່າວໄວ້ເນາະ ກ່ຽວກັບການບັງເກີດຂອງພະເຢຊູຄຣິດປະມານ 300 ກວ່າຄັ້ງ ແລະ ຄຳທຳນວາຍແຕ່ລະຄັ້ງນັ້ນກໍເກີດເປັນຈິງທຸກຂໍ້ເລີຍໃນ 300 ຂໍ້ ແລະ ການທີ່ພະເຢຊູຈະສະເດັດກັບມາຄັ້ງທີສອງນີ້ ມີຄຳທຳນວາຍກ່າວເຖິງການທີ່ພະອົງຈະສະເດັດກັບມາປະມານ 500 ກວ່າຄັ້ງ. ຄຳທຳນວາຍແຕ່ລະຢ່າງກໍໄດ້ເກີດຂຶ້ນແລ້ວ, ບາງຢ່າງກໍກຳລັງເກີດຂຶ້ນໃນປັດຈຸບັນເນາະ, ເຊິ່ງເຮົາເຫັນວ່າຈະມີຂ່າວເສິກສົງຄາມບໍ, ມີໂລກລະບາດບໍ, ມີລາຄາອາຫານຂຶ້ນແພງ, ມີການຂາດແຄນທາງດ້ານຕ່າງໆເນາະ. ເຮົາໄດ້ເຫັນສິ່ງເຫຼົ່ານີ້ກຳລັງເກີດຂຶ້ນ. ແຕ່ກໍຈັ່ງໃດກໍຕາມພີ່ນ້ອງ, ສິ່ງທີ່ແນ່ນອນຄືພະອົງຈະສະເດັດກັບມາແນ່ນອນເນາະ, ເພື່ອຮັບເອົາຜູ້ທີ່ເຊື່ອໄປຢູ່ກັບພະອົງ ແລະ ເພື່ອພິພາກສາໂລກນີ້. ພະອົງຈະສະເດັດມາແນ່ນອນ. ຄຳຖາມຄືວ່າ ຖ້າພະເຢຊູສະເດັດກັບມາໃນວັນນີ້, ເຮົາພ້ອມບໍ່ທີ່ຈະພົບພະອົງ? ພ້ອມຍ້ອນຫຍັງ ແລະ ບໍ່ພ້ອມຍ້ອນຫຍັງ? ຫຼາຍຄັ້ງເນາະ, ເມື່ອເຮົາຕອບວ່າເຮົາພ້ອມ, ກໍໝາຍຄວາມວ່າເຮົາໄດ້ຕຽມຕົວຊີວິດຂອງເຮົາດີແລ້ວ. ແຕ່ຖ້າບາງຄົນຕອບວ່າບໍ່ພ້ອມ, ກໍຄິດວ່າເຮົາຍັງດຳເນີນຊີວິດບໍ່ໄດ້ດີເທົ່າທີ່ຄວນ, ບໍ່ພ້ອມທີ່ຈະພົບພະອົງ, ບໍ່ພ້ອມທີ່ຈະພົບກັບການພິພາກສາຂອງພະອົງ. ສະນັ້ນມື້ນີ້ເຮົາຈະມາເນັ້ນສອງຢ່າງເນາະ. ອັນທີໜຶ່ງເນາະ, ຕາມພະຄຳຂອງພະເຈົ້າ, ເຮົາຈະມາເນັ້ນທີ່ການສະເດັດກັບມາຄັ້ງທີສອງຂອງພະເຢຊູຈະເປັນຢ່າງໃດ? ພະເຢຊູຈະສະເດັດມາເປັນແບບໃດ, ຮູບແບບໃດໃນຄັ້ງທີສອງນີ້? ແລະ ອັນທີສອງ, ເມື່ອພະເຢຊູສະເດັດກັບມາຄັ້ງທີສອງນີ້, ພວກເຮົາຄວນເປັນຄົນຢ່າງໃດ? ເຮົາຈະມາເນັ້ນສອງຂໍ້ນີ້. ໜຶ່ງ, ພະເຢຊູຈະສະເດັດກັບມາຄັ້ງທີສອງໃນຮູບແບບໃດ? ສອງ, ເຮົາຄວນດຳເນີນຊີວິດແບບໃດໃນຂະນະທີ່ລໍຄອຍພະອົງ? ເຮົາຈະມາເບິ່ງອັນທີໜຶ່ງ. ອັນທີໜຶ່ງເນາະ, ຖ້າເຮົາອ່ານເມື່ອກີ້ນີ້, ຖ້າພີ່ນ້ອງໄດ້ຕິດຕາມ, ພີ່ນ້ອງຈະເຫັນວ່າໃນຂໍ້ທີ 10 ເນາະ, ພະຄຳ 2 ເປໂຕ ບົດ 3 ຂໍ້ 10 ໄດ້ກ່າວວ່າ ພະເຢຊູຈະມາເໝືອນດັ່ງຂະໂມຍມາ. ວັນທີ່ພະເຢຊູມາບໍ່ມີຜູ້ໃດຮູ້ໂມງເວລາເນາະ. ສະນັ້ນມີຫຼາຍຄົນບອກວ່າວັນທີນັ້ນ ເດືອນນັ້ນ ປີນັ້ນ ພະເຢຊູຈະມາ. ອັນນັ້ນບໍ່ແມ່ນຄວາມຈິງ, ເພາະວ່າບໍ່ມີໃຜຮູ້. ພະຄຳພີບອກວ່າມີແຕ່ພະບິດາເທົ່ານັ້ນທີ່ຮູ້ເນາະ, ແມ້ແຕ່ພະບຸດກໍຍັງບໍ່ຮູ້. ສະນັ້ນຂໍພະເຈົ້າຊ່ວຍເຮົາພີ່ນ້ອງ ທີ່ເຮົາຈະລໍຄອຍພະອົງດ້ວຍຄວາມເຊື່ອໝັ້ນ, ລໍຄອຍພະອົງດ້ວຍການຕຽມພ້ອມ, ຕຽມຕົວຢູ່ສະເໝີ, ເພາະວ່າພະອົງຈະມາເໝືອນດັ່ງຂະໂມຍມາ ທີ່ບໍ່ມີຜູ້ໃດຮູ້ວັນເວລານັ້ນ. ອັນທີສອງ, ພະເຢຊູຈະມາປາກົດເປັນຕົວເປັນຕົນ ເໝືອນດັ່ງທີ່ພະອົງສະເດັດຂຶ້ນສູ່ສະຫວັນ. ໃນພະຄຳກິດຈະການບົດທີ 1 ຂໍ້ 10 ເຖິງຂໍ້ 11 ນັ້ນ, ພະເຢຊູກຳລັງສະເດັດກັບຄືນໄປຟ້າສະຫວັນເນາະ. ພວກສາວົກມາອ້ອມພະອົງໄວ້ຢູ່ພູມະກອກເທດນັ້ນ ແລະ ພະອົງສະເດັດຂຶ້ນສູ່ສະຫວັນ. ຕໍ່ໜ້າຕໍ່ຕາພວກເຂົາ. ພວກເຂົາແນມເບິ່ງທ້ອງຟ້າ ແລະ ເທວະດາມາບອກກັບພວກເຂົາວ່າ ຊາວຄາລີເລເອີຍ, ພວກເຈົ້າກຳລັງເບິ່ງທ້ອງຟ້າເຮັດຫຍັງເນາະ? ພະເຢຊູເຈົ້າທີ່ສະເດັດຂຶ້ນໄປຕໍ່ໜ້າຕໍ່ຕາພວກເຈົ້າເປັນຕົວເປັນຕົນ, ພະອົງຈະສະເດັດກັບມາເປັນຕົວເປັນຕົນແບບທີ່ພະອົງສະເດັດຂຶ້ນໄປນີ້ແຫຼະ. ພະເຢຊູຈະມາຄັ້ງທີສອງ, ພະອົງຈະບໍ່ໄດ້ມາຕາຍ ຫຼື ມາໄຖ່ບາບກຳ, ແຕ່ພະອົງຈະມາໃນໂລກນີ້ເປັນຕົວເປັນຕົນ ເພື່ອມາພິພາກສາໂລກນີ້ເນາະ, ມາຮັບເອົາຜູ້ທີ່ເຊື່ອໄປຢູ່ກັບພະອົງ. ອັນທີສາມ, ພະເຢຊູຈະມາ ຈະມີລັກສະນະແນວໃດເນາະ? ຄັ້ງທີສອງນີ້ ພະອົງຈະມາເໝືອນດັ່ງຟ້າແມບເຫຼື້ອມໄວທີ່ສຸດ ພີ່ນ້ອງ. ໃນພະຄຳມັດທາຍບົດທີ 24 ຂໍ້ທີ 27 ໄດ້ກ່າວວ່າ ດ້ວຍວ່າບຸດມະນຸດຈະມາເໝືອນດັ່ງຟ້າແມບເຫຼື້ອມ ສົ່ງຂ້າມທົ່ວທ້ອງຟ້າເນາະ ຈາກທິດຕາເວັນອອກຫາທິດຕາເວັນຕົກ. ພະເຢຊູຈະມາໄວທີ່ສຸດ ພີ່ນ້ອງ. ຟ້າແມບເຫຼື້ອມໄວບໍ່ ພີ່ນ້ອງ? ຖ່າຍຮູບນຳກໍຈົນບໍ່ທັນເນາະ, ໄວຫຼາຍ. ພະອົງຈະມາ ໃນຂໍ້ທີສີ່ເນາະ, ພະອົງຈະສະເດັດມາມີເມກເປັນຂະບວນແຫ່, ຜູ້ທີ່ເຊື່ອຈະແຫ່ພະອົງເນາະ. ໃນຄວາມໝາຍທີ່ນີ້ ນັກປາດອາຈານຫຼາຍຄົນເຊື່ອວ່າ ພະອົງຈະສະເດັດມາມີເມກເປັນຂະບວນແຫ່, ເຂົາເຈົ້າເຊື່ອວ່າເມກນັ້ນຄືຜູ້ທີ່ເຊື່ອເນາະ ທີ່ຈະແຫ່ພະອົງມາໃນເມກນັ້ນ. ແລະ ໃນຂໍ້ທີເຈັດເນາະ, ຖ້າເຮົາອ່ານຕໍ່ໄປ ເຮົາກໍຈະເຫັນວ່າ ຕາທຸກໜ່ວຍຈະເຫັນພະອົງ, ທັງຄົນທີ່ເຊື່ອ ແລະ ຄົນທີ່ບໍ່ເຊື່ອ ຈະເຫັນພະເຢຊູສະເດັດກັບມາໃນໂລກນີ້ແນ່ນອນ. ມະນຸດທຸກຊາດຈະຕີເອິກຮ້ອງໄຫ້. ພວກເຂົາຮ້ອງໄຫ້ຍ້ອນຫຍັງ ພີ່ນ້ອງ? ຮ້ອງໄຫ້ເພາະວ່າພວກເຂົາຈະບໍ່ຖືກຮັບໄປຢູ່ໃນສະຫວັນ. ຄົນທີ່ເຊື່ອ ແລະ ຊຳລະຊີວິດຂອງຕົນໃຫ້ບໍລິສຸດເທົ່ານັ້ນເນາະ ທີ່ຈະໄດ້ໄປຢູ່ສະຫວັນກັບພະອົງ. ສ່ວນຄົນທີ່ບໍ່ເຊື່ອ ແລະ ຄົນທີ່ເຊື່ອແຕ່ວ່າບໍ່ໄດ້ດຳເນີນຊີວິດກັບພະເຈົ້າຢ່າງຈິງຈັງ, ບໍ່ໄດ້ດຳເນີນຕາມພະວິນຍານ, ບໍ່ໄດ້ດຳເນີນຊີວິດຕາມພະຄຳພີ, ປ່ອຍຕົວໄປຕາມໂລກນີ້ເນາະ, ເຂົາຈະເຂົ້າສູ່ຄວາມຍາກລຳບາກອັນໃຫຍ່ໃນໂລກນີ້. ເຊິ່ງໃນວັນນັ້ນ ພີ່ນ້ອງ, ເງິນເດືອນເດືອນດຽວຊື້ເຂົ້າໄດ້ແຄ່ໂລດຽວ, ເຮົາຈະຢູ່ໄດ້ຂະໜາດໃດ? ເຮົາຈະຢູ່ໄດ້ແນວໃດ ພີ່ນ້ອງ? ຂະໜາດປັດຈຸບັນ ສະພາບເສດຖະກິດປັດຈຸບັນເນາະ, ນ້ຳມັນລິດໜຶ່ງກໍມີຊ່ວງໜຶ່ງຂຶ້ນຮອດ 51 ພັນ, ເຮົາຊິຢູ່ແນວໃດ ພີ່ນ້ອງ? ສະນັ້ນຫຼາຍຄົນເຊື່ອວ່າຍຸກທີ່ເຮົາຢູ່ປັດຈຸບັນນີ້ເປັນຍຸກສຸດທ້າຍເນາະ, end time ເປັນຍຸກສຸດທ້າຍແທ້ໆ ພີ່ນ້ອງ. ພະເຢຊູຈະມາຮັບຜູ້ທີ່ເຊື່ອໄປຢູ່ກັບພະອົງ ພີ່ນ້ອງ. ໃນພະຄຳ 1 ໂກລິນໂທ ບົດທີ 15 ຂໍ້ 50 ເຖິງ 51 ມີຫຼາຍຄົນເຊື່ອວ່າຈະມີການ rapture ເກີດຂຶ້ນເນາະ. rapture ຄືການຖືກປ່ຽນຮ່າງກາຍ ແລະ ຖືກຮັບໄປ ທັງໆທີ່ຍັງມີຊີວິດຢູ່ ໄປພົບກັບພະອົງໃນຟ້າອາກາດ. ໃນພະຄຳຕອນນີ້ເນາະ, 1 ໂກລິນໂທ ບົດທີ 15 ຂໍ້ 50 ເຖິງ 51 ກ່າວວ່າ, ນີ້ແຫຼະ ເຮົາມີຂໍ້ລຶກລັບບອກພວກເຈົ້າ, ພວກເຮົາຈະບໍ່ລ່ວງລັບໄປໝົດທຸກຄົນ, ແຕ່ເຮົາທັງຫຼາຍຈະຖືກປ່ຽນແປງໃໝ່. ເຮົາຈະຖືກປ່ຽນໄປໃໝ່ໝົດທຸກຄົນເນາະ, ໃນຊົ່ວຂະນະດຽວ, ໃນຊົ່ວພັບຕາດຽວ, ເມື່ອເປົ່າແກຄັ້ງສຸດທ້າຍນັ້ນ, ດ້ວຍວ່າຈະມີສຽງແກ ແລະ ຄົນທີ່ຕາຍແລ້ວຈະຖືກບັນດານໃຫ້ເປັນຂຶ້ນມາສູ່ຊີວິດໂດຍບໍ່ເປື່ອຍເນົ່າ, ແລະ ພວກເຮົາກໍຈະຖືກຊົງປ່ຽນແປງໃໝ່. ພີ່ນ້ອງ, ເວລາສຽງແກຄັ້ງສຸດທ້າຍທີ່ຖືກເປົ່າຂຶ້ນ, ຜູ້ທີ່ຕາຍໄປແລ້ວທີ່ເຊື່ອໃນພະເຢຊູຄຣິດນັ້ນຈະຖືກບັນດານໃຫ້ຄືນມາສູ່ຊີວິດ, ແລະ ພວກເຮົາທີ່ຍັງມີຊີວິດຢູ່ ຂະນະທີ່ເຮົາຊົ່ວຂະນະດຽວ ພັບຕາ, ພີ່ນ້ອງ, ຂ້ານ້ອຍລອງພັບຕາ, ພັບຕາບາດດຽວໄວຂະໜາດ ພີ່ນ້ອງ, ຮ່າງກາຍຂອງພວກເຮົານີ້ຈະຖືກປ່ຽນເປັນກາຍທິບ ແລ້ວໄປພົບພະອົງ ຮ່ວມກັບບັນດາຄົນທີ່ລ່ວງລັບໄປແລ້ວນັ້ນ ໄປພົບພະອົງໃນຟ້າອາກາດ. ເຂົາເຈົ້າເອີ້ນເຫດການນີ້ວ່າ rapture ເນາະ. ໃນປັດຈຸບັນນີ້ ຄຣິສຕະຈັກຂອງພະເຈົ້າໃນທົ່ວໂລກ, ຜູ້ທີ່ເຊື່ອທົ່ວໂລກກຳລັງລໍຄອຍພະເຢຊູຄຣິດສະເດັດກັບມາຄັ້ງທີສອງ. ເມື່ອພະອົງກັບມາຈະມີສຽງແກ ແລະ ຄົນທີ່ລໍຄອຍພະອົງດ້ວຍໃຈບໍລິສຸດເທົ່ານັ້ນທີ່ຈະພົບພະອົງ, ທີ່ຈະໄດ້ຍິນສຽງແກນີ້ ແລະ ຈະຖືກປ່ຽນແປງຮ່າງກາຍທຳມະດາ, ຮ່າງກາຍເນື້ອໜັງໃຫ້ເປັນຮ່າງກາຍທິບ ແລະ ພົບພະອົງໃນຟ້າອາກາດ. ຂໍໃຫ້ພວກເຮົາເປັນຄົນໜຶ່ງທີ່ລໍຄອຍພະອົງດ້ວຍໃຈບໍລິສຸດ ແລະ ໄດ້ຮັບການປ່ຽນແປງຮ່າງກາຍ ຫຼື ພາສາອັງກິດເອີ້ນວ່າ rapture ເນາະ. ເຮົາຈະບໍ່ຖືກຖິ້ມໃນໂລກນີ້ສູ່ຄວາມຍາກລຳບາກ 7 ປີໃນໂລກນີ້ເນາະ. ສະນັ້ນພີ່ນ້ອງ, ເຮົາຮູ້ແນ່ນອນວ່າພະເຢຊູຈະສະເດັດກັບມາຄັ້ງທີສອງແນ່ນອນ. ຄຳຖາມຄື ເຮົາຈະເປັນຄົນແນວໃດໃນຂະນະທີ່ລໍຄອຍພະອົງ? ພີ່ນ້ອງ, ພວກເຮົາຄວນເປັນຄົນຢ່າງໃດໃນຂະນະທີ່ລໍຄອຍພະອົງກັບມາຄັ້ງທີສອງ? ຖ້າເຮົາເບິ່ງໃນພະຄຳຂອງພະເຈົ້າເນາະ, ຈະເຫັນວ່າເຮົາຄວນເປັນຄົນທີ່ບໍລິສຸດ, ດຳເນີນຊີວິດດ້ວຍຄວາມລະມັດລະວັງ. ເພື່ອຂະຫຍາຍຄຳວ່າດຳເນີນຊີວິດໃນຄວາມບໍລິສຸດ, ເຮົາຈະອ່ານ 1 ເປໂຕ ບົດທີ 1 ຂໍ້ 13 ເຖິງ 25 ເນາະ. ພີ່ນ້ອງສາມາດເປີດພະຄຳພີກັບໄປໜ້ອຍໜຶ່ງ. ເມື່ອກີ້ເຮົາອ່ານ 2 ເປໂຕ, ບັດນີ້ແມ່ນ 1 ເປໂຕ ບົດທີ 1 ຂໍ້ 13 ເຖິງ 15. ຂ້ານ້ອຍຈະຂໍອະນຸຍາດອ່ານເນາະ, ຈະມີພະຄຳພີຫຼາຍໜ້ອຍໜຶ່ງ ເພື່ອໃຫ້ພີ່ນ້ອງໄດ້ເຂົ້າໃຈວ່າສິ່ງທີ່ຂ້ານ້ອຍເວົ້າມາຈາກພະຄຳພີແທ້ເນາະ, ບໍ່ໄດ້ມາຈາກຄຳເວົ້າຂ້ານ້ອຍເອງ. ຄວນດຳເນີນຊີວິດໃນຄວາມບໍລິສຸດ. ໃນພະຄຳ 1 ເປໂຕ ບົດ 1 ຂໍ້ 13 ເຖິງ 25 ນີ້ ໄດ້ຢ້ຳຄຳວ່າບໍລິສຸດເຖິງຫ້າຄັ້ງເນາະ, ຢ່າງໜ້ອຍມີຫ້າຄັ້ງຄຳວ່າບໍລິສຸດ, ເຊິ່ງມີຫົວຂໍ້ວ່າ ການເອີ້ນໃຫ້ດຳເນີນຊີວິດຢ່າງບໍລິສຸດ. ດ້ວຍເຫດນັ້ນ, ຈົ່ງຕຽມຕົວຕຽມໃຈໃຫ້ພ້ອມ, ຈົ່ງມີສະຕິລະວັງຕົວ ແລະ ຈົ່ງຕັ້ງຄວາມຫວັງໃຫ້ເຕັມບໍລິບູນໃນພະຄຸນທີ່ຈະຊົງໂຜດປະທານໃຫ້ແກ່ພວກເຈົ້າ ເມື່ອພະເຢຊູເຈົ້າສະເດັດມາປາກົດ. ຈົ່ງເປັນລູກທີ່ເຊື່ອຟັງ ແລະ ຢ່າດຳເນີນຊີວິດຕາມຕັນຫາແບບເກົ່າທີ່ພວກເຈົ້າເຄີຍມີໃນຄາວຍັງໂງ່ຢູ່ນັ້ນ. ແຕ່ເພາະພະອົງຜູ້ຊົງເອີ້ນເຈົ້າທັງຫຼາຍນັ້ນບໍລິສຸດ, ຝ່າຍພວກເຈົ້າຈົ່ງເປັນບໍລິສຸດໃນທາງກິລິຍາວາຈາທຸກປະການເໝືອນກັນ. ເພາະມີຄຳຂຽນໄວ້ວ່າ, ເຈົ້າທັງຫຼາຍຈົ່ງບໍລິສຸດ, ເພາະຝ່າຍເຮົາບໍລິສຸດ. ແລະ ຖ້າພວກເຈົ້າພາວະນາອະທິຖານທູນຂໍຕໍ່ພະອົງ ຜູ້ຊົງພິພາກສາທຸກຄົນຕາມກິດຈະການຂອງເຂົາ ໂດຍບໍ່ເລືອກໜ້າຜູ້ໃດ, ເຖິງແມ່ນວ່າພວກເຈົ້າເອີ້ນພະອົງວ່າພະບິດາເຈົ້າກໍຕາມ, ຈົ່ງປະຕິບັດໄປດ້ວຍຄວາມຢຳເກງຕະຫຼອດເວລາທີ່ພວກເຈົ້າອາໄສໃນໂລກນີ້, ພວກເຈົ້າກໍຮູ້ຢູ່ແລ້ວວ່າ ພວກເຈົ້າຖືກໄຖ່ໃຫ້ເປັນອິດສະຫຼະຈາກການດຳເນີນຊີວິດອັນບໍ່ເປັນປະໂຫຍດ ທີ່ສືບທອດມາຈາກບັນພະບຸລຸດຂອງພວກເຈົ້າ, ບໍ່ແມ່ນໄຖ່ດ້ວຍສິ່ງຂອງທີ່ເສື່ອມສູນໄປ ເໝືອນດັ່ງເງິນ ຫຼື ຄຳ, ແຕ່ຊົງໄຖ່ດ້ວຍພະໂລຫິດອັນຊົງມີຄຸນຄ່າຂອງພະຄຣິດ ເໝືອນດັ່ງເລືອດລູກແກະທີ່ບໍ່ມີຕຳໜິ ຫຼື ຮອຍດ່າງ. ພະອົງໄດ້ຊົງເລືອກໄວ້ໂດຍກ່ອນວາງຮາກສ້າງໂລກ ເພື່ອເຫັນແກ່ເຈົ້າທັງຫຼາຍ. ພະອົງຈຶ່ງໄດ້ໃຫ້ພະຄຣິດສະເດັດມາປາກົດໃນເວລາສຸດທ້າຍ. ໂດຍທາງພະອົງນັ້ນ, ພວກເຈົ້າຈຶ່ງໄດ້ມີຄວາມໄວ້ວາງໃຈໃນພະເຈົ້າ ຜູ້ຊົງບັນດານໃຫ້ພະອົງເປັນຂຶ້ນມາຈາກຕາຍ ແລະ ຊົງປະທານສະຫງ່າລາສີແກ່ພະອົງ, ເພື່ອຄວາມເຊື່ອ ແລະ ຄວາມຫວັງຂອງພວກເຈົ້າຈະຕັ້ງຢູ່ໃນພະເຈົ້າ. ທີ່ເຈົ້າທັງຫຼາຍໄດ້ຊຳລະຈິດໃຈຂອງຕົນໃຫ້ບໍລິສຸດດ້ວຍຄວາມເຊື່ອຟັງຄວາມຈິງ, ຈົນມີຄວາມຮັກພີ່ນ້ອງຢ່າງຈິງໃຈ. ພວກເຈົ້າຈົ່ງຮັກເຊິ່ງກັນແລະກັນດ້ວຍເຕັມໃຈ, ດ້ວຍວ່າເຈົ້າທັງຫຼາຍໄດ້ເກີດໃໝ່ແລ້ວ, ບໍ່ແມ່ນເກີດຈາກແນວປູກທີ່ເປື່ອຍເນົ່າ, ແຕ່ເກີດຈາກແນວປູກທີ່ບໍ່ອາດເປື່ອຍເນົ່າ, ຄືເກີດຈາກພະທຳຂອງພະເຈົ້າ ອັນຊົງຊີວິດ ແລະ ຕັ້ງໝັ້ນຢູ່, ຕາມທີ່ມີຄຳຂຽນໄວ້ໃນພະຄຳພີວ່າ, ມະນຸດທຸກຄົນເປັນດັ່ງຕົ້ນຫຍ້າ ແລະ ສະຫງ່າລາສີຂອງພວກເຂົາກໍເປັນດັ່ງດອກຫຍ້າ. ຕົ້ນຫຍ້າຫ່ຽວແຫ້ງໄປ ແລະ ດອກມັນກໍລ່ວງຫຼົ່ນໄປ, ແຕ່ພະຄຳຂອງອົງພະຜູ້ເປັນເຈົ້າຕັ້ງໝັ້ນຄົງຢູ່ຊົ່ວນິລັນດອນ. ພະຄຳນັ້ນຄືຂ່າວປະເສີດທີ່ໄດ້ປະກາດໃຫ້ພວກເຈົ້າຮູ້ແລ້ວ. ອາແມນ ພີ່ນ້ອງ. ພະຄຳຂອງພະເຈົ້າຕອນນີ້ກໍໄດ້ສະຫຼຸບສັ້ນໆວ່າມີປະມານ 10 ປະເດັນ ທີ່ເຮົາຖາມວ່າ ເຮົາຄວນເປັນຄົນຢ່າງໃດໃນຂະນະທີ່ລໍຄອຍພະອົງ? ຢ່າງໜ້ອຍມີ 10 ຂໍ້ທີ່ເຮົາຄວນຈະເປັນ. ອັນທີໜຶ່ງ, ພວກເຮົາຄວນຕຽມຕົວຕຽມໃຈເນາະ, ພະຄຳຕອນນີ້ບອກຕຽມຕົວຕຽມໃຈ. ອັນທີສອງ, ຕ້ອງມີສະຕິລະວັງຕົວ. ອັນທີສາມ, ເຮົາຕ້ອງຕັ້ງຄວາມຫວັງໃນພະເຈົ້າ, ພີ່ນ້ອງ, ຕັ້ງຄວາມຫວັງໃນແຜ່ນດິນສະຫວັນ, ບໍ່ແມ່ນໂລກນີ້, ເພາະວ່າເຮົາຢູ່ໃນໂລກນີ້ຊົ່ວຄາວ, ພີ່ນ້ອງ. ເຮົາເປັນນັກທ່ອງທ່ຽວໃນໂລກນີ້, ບ້ານເມືອງອັນຖາວອນຂອງເຮົາຄືແຜ່ນດິນສະຫວັນ. ຖ້າຜູ້ໃດຄິດແບບນັ້ນ, ຜູ້ນັ້ນຈະຄຳນຶງຄິດເຖິງບ້ານຢູ່ອັນຖາວອນ ແລະ ຈະຢາກກັບໄປເນາະ. ແຕ່ຖ້າຜູ້ໃດຄິດວ່າໂລກນີ້ຄືທີ່ສຸດແລ້ວ, ກໍຈະບໍ່ຢາກກັບໄປບ້ານອັນຖາວອນໃນສະຫວັນ. ອັນທີສີ່ ຄືເປັນລູກທີ່ເຊື່ອຟັງເນາະ, ພະເຈົ້າເນັ້ນໃຫ້ເຮົາເປັນຜູ້ທີ່ເຊື່ອຟັງພະອົງ. ອັນທີຫ້າ, ຢ່າດຳເນີນຊີວິດຕາມຕັນຫາແບບເກົ່າ ຫຼື ໃນຄວາມບາບນັ້ນ. ອັນທີຫົກເນາະ, ຈົ່ງບໍລິສຸດ, ພະຄຳພີຢ້ຳ ຝ່າຍພະເຈົ້າບໍລິສຸດເນາະ, ຝ່າຍເຮົາຈົ່ງບໍລິສຸດເໝືອນກັນ. ແລະ ໃນຂໍ້ທີເຈັດ, ຈົ່ງຢຳເກງພະເຈົ້າເນາະ, ຕະຫຼອດເວລາທີ່ດຳເນີນຊີວິດໃນໂລກນີ້, ຂໍພະເຈົ້າຊ່ວຍຂ້ານ້ອຍ, ຊ່ວຍພີ່ນ້ອງດ້ວຍ ທີ່ເຮົາຈະຢຳເກງພະເຈົ້າ. ທຸກສິ່ງທີ່ເຮົາເຮັດນັ້ນບໍ່ມີໃຜເຫັນດອກ, ພະເຈົ້າເຫັນ. ທຸກວິນາທີທີ່ເຮົາເຮັດຢູ່, ພະອົງຊົງເຫັນ. ພະອົງຈະພິພາກສາທຸກການກະທຳ ແລະ ຄຳເວົ້າຂອງເຮົາເນາະ, ຂໍພະເຈົ້າຊົງນຳ. ຂໍ້ທີແປດ, ພີ່ນ້ອງ, ຊຳລະຈິດໃຈໃຫ້ບໍລິສຸດດ້ວຍການເຊື່ອຟັງ. ປະເດັນທີເກົ້າເນາະ, ເຮົາຕ້ອງຮັກເຊິ່ງກັນແລະກັນ, ພີ່ນ້ອງ, ຮັກພີ່ນ້ອງຢ່າງຈິງໃຈ, ຮັກເຊິ່ງກັນແລະກັນດ້ວຍເຕັມໃຈ, ເພາະວ່າຄວາມຮັກນີ້ກໍປິດບັງຄວາມຜິດບາບໄວ້ໄດ້ຢ່າງຫຼວງຫຼາຍ. ແລະ ອັນທີ 10, ພີ່ນ້ອງ, ເຮົາຕ້ອງເກີດໃໝ່ເນາະ. ພະຄຳຕອນນີ້ເວົ້າວ່າໃຫ້ຊີວິດຂອງເຮົານີ້ຖືກສ້າງຂຶ້ນໃໝ່ດ້ວຍພະຄຳອັນຊົງຊີວິດຂອງພະເຈົ້າ. ຄຳຖາມ, ພີ່ນ້ອງ, ເຮົາຈະເກີດໃໝ່ໄດ້ແນວໃດ? ເຮົາຈະມີຊີວິດທີ່ບໍລິສຸດແທ້ໆໄດ້ແນວໃດ, ພີ່ນ້ອງ? ໃນພະຄຳໂຢຮັນບົດ 17 ຂໍ້ 17 ບອກວ່າຫຍັງ? ບອກວ່າຖ້ອຍຄຳຂອງພະອົງນະ, ພະຄຳຂອງພະອົງເປັນຄວາມຈິງ, ພະຄຳຂອງພະອົງເປັນຄວາມຈິງ. ຂໍໂປດຊຳລະພວກເຂົາໃຫ້ບໍລິສຸດດ້ວຍຄວາມຈິງຂອງພະອົງ. ພີ່ນ້ອງ, ສິ່ງດຽວທີ່ຊຳລະເຮົາໃຫ້ບໍລິສຸດໄດ້ ຄືພະຄຳຂອງພະເຈົ້າ. ພະຄຳຂອງພະອົງ, ເມື່ອເຮົາຍອມດຳເນີນຊີວິດຕາມພະຄຳຂອງພະເຈົ້າທຸກວັນ, ພະຄຳນັ້ນແຫຼະຈະຂັດເກົາປ່ຽນແປງຊີວິດຂອງເຮົາ ແລະ ເຮັດໃຫ້ຊີວິດຂອງເຮົາບໍລິສຸດຂຶ້ນ ແລະ ບໍລິສຸດຂຶ້ນ. ແລະ ອີກຜູ້ໜຶ່ງທີ່ສາມາດຊ່ອຍເຮົາໄດ້ເນາະ, ໃນພະຄຳຄາລາເຕຍບົດ 5 ຂໍ້ 16 ວ່າ, ແຕ່ເຮົາບອກເຈົ້າທັງຫຼາຍວ່າ ຈົ່ງຍອມໃຫ້ພະວິນຍານບໍລິສຸດນຳພາ, ເພື່ອເຈົ້າທັງຫຼາຍຈະບໍ່ດຳເນີນຊີວິດຕາມກິເລດຕັນຫາ. ພີ່ນ້ອງ, ໃຫ້ເຮົາຍອມທີ່ຈະດຳເນີນຊີວິດຕາມຖ້ອຍຄຳຂອງພະເຈົ້າ ແລະ ໃຫ້ເຮົາຍອມທີ່ຈະຟັງສຽງພະວິນຍານ, ຍອມດຳເນີນຊີວິດຕາມພະວິນຍານ, ແລ້ວຊີວິດຂອງເຮົາຈະຖືກຊຳລະໃຫ້ບໍລິສຸດ ແລະ ເຮົາຈະພ້ອມກັບວັນທີ່ພະອົງສະເດັດກັບມາ. ເຮົາພ້ອມທີ່ຈະພົບພະອົງ ແລະ ນັ້ນເປັນການທີ່ເຮົາລໍຄອຍພະອົງດ້ວຍຈິດໃຈບໍລິສຸດຢ່າງແທ້ຈິງ. ແຕ່ຂະບວນການໃນການທີ່ເຮົາລໍຄອຍພະອົງນະ ພີ່ນ້ອງ, ຂະບວນການຊຳລະໃຫ້ຊີວິດຂອງເຮົາບໍລິສຸດນັ້ນໃຊ້ເວລາຕະຫຼອດຊີວິດ, ພີ່ນ້ອງ, ຕະຫຼອດຊີວິດທີ່ເຮົາຢູ່ໃນໂລກນີ້. ຂໍພະເຈົ້າຊ່ວຍເຮົາ, ໃຫ້ເຮົາຮູ້ວ່າເປັນຂະບວນການ. ເຮົາໄດ້ເຊື່ອໃນພະເຢຊູຄຣິດ, ເຮົາໄດ້ຮັບຄວາມພົ້ນ, ໄດ້ຮັບລ້າໆ ພີ່ນ້ອງ, ແຕ່ວ່າການທີ່ເຮົາຈະມີຊີວິດທີ່ຖືກຕ້ອງ, ມີຊີວິດທີ່ບໍລິສຸດນັ້ນ, ເຮົາຕ້ອງຍອມໃຫ້ພະຄຳຂອງພະເຈົ້າປ່ຽນແປງຊີວິດຂອງເຮົາ. ເຮົາຕ້ອງຍອມດຳເນີນຕາມພະຄຳນັ້ນ, ດຳເນີນຕາມພະວິນຍານເນາະ, ເພື່ອເຮົາຈະລໍຄອຍພະອົງດ້ວຍຄວາມໝັ້ນໃຈ. ເຮົາຈະບໍ່ມີຄວາມຢ້ານ ແລະ ກັງວົນເລີຍເນາະ. ຫຼາຍຄັ້ງເມື່ອເຮົາບອກວ່າເຮົາບໍ່ພ້ອມເລີຍທີ່ຈະໃຫ້ພະອົງສະເດັດກັບມາເທື່ອ, ກໍເພາະວ່າເຮົາບໍ່ໄດ້ດຳເນີນຊີວິດຕາມຖ້ອຍຄຳຂອງພະເຈົ້າຢ່າງແທ້ຈິງເນາະ. ສະຫຼຸບຂອງບົດຮຽນໃນມື້ນີ້ເນາະ, ພະຄຳຂອງພະເຈົ້າ. ອັນທີໜຶ່ງ, ພະເຢຊູຈະສະເດັດກັບມາຄັ້ງທີສອງແນ່ນອນ, ພີ່ນ້ອງ, ໃນໂມງໃນເວລາທີ່ເຮົາບໍ່ຮູ້. ພະອົງຈະມາດັ່ງຂະໂມຍທີ່ພວກເຮົາບໍ່ໄດ້ຕັ້ງໂຕ, ແຕ່ວ່າທຸກຄົນຈະເຫັນພະອົງ, ຕາທຸກຕາຈະເຫັນພະອົງ. ອັນທີສອງ, ທ່ານໄດ້ຕຽມຊີວິດຈິດໃຈແນວໃດໃນຂະນະທີ່ລໍຄອຍພະອົງກັບມາ? ພີ່ນ້ອງ, ເຮົາຕຽມຕົວຕຽມໃຈແນວໃດໃນຂະນະທີ່ເຮົາລໍຄອຍພະອົງກັບມາ? ອັນທີສາມ, ພະອົງຈະພົບເຮົາໃນຄວາມສະຫງົບໂດຍບໍ່ມີຈຸດດ່າງພ້ອຍ ແລະ ຂໍ້ຕຳໜິບໍ່? ພະອົງຈະພົບເຮົາເປັນເຈົ້າສາວທີ່ບໍລິສຸດຂອງພະອົງຫຼືບໍ່, ພີ່ນ້ອງ? ພີ່ນ້ອງຈະລໍຄອຍພະເຈົ້າດ້ວຍຈິດໃຈບໍລິສຸດຫຼືບໍ່? ໃຫ້ເຮົາຮ່ວມໃຈກັນອະທິຖານ. ພະເຈົ້າພະບິດາ, ສັນລະເສີນພະອົງ. ຂອບພະຄຸນພະເຈົ້າສຳລັບພະຄຳຂອງພະອົງທີ່ມາເຖິງພວກຂ້ານ້ອຍ. ພະອົງເຈົ້າຂ້າ, ຂໍພະອົງຊ່ວຍພວກຂ້ານ້ອຍດ້ວຍ, ພວກຂ້ານ້ອຍອ່ອນແອ, ແຕ່ພວກຂ້ານ້ອຍຮູ້ວ່າພວກຂ້ານ້ອຍມີພະຜູ້ຊ່ວຍທີ່ຍິ່ງໃຫຍ່ ຄືພະວິນຍານບໍລິສຸດ. ຂໍພະເຈົ້າຊ່ວຍພວກຂ້ານ້ອຍທີ່ພວກຂ້ານ້ອຍຈະເຊື່ອຟັງພະວິນຍານບໍລິສຸດຂອງພະອົງ ແລະ ພະວິນຍານບໍລິສຸດຂອງພະອົງໃຊ້ຖ້ອຍຄຳຂອງພະອົງຈະຂັດເກົາປ່ຽນແປງ ຊຳລະຊີວິດຂອງພວກຂ້ານ້ອຍ. ຂໍຊຳລະຊີວິດຂອງພວກຂ້ານ້ອຍທຸກວັນ ພະເຈົ້າຂ້າ ດ້ວຍຖ້ອຍຄຳຊົງລິດຂອງພະອົງ ແລະ ຂໍຊ່ວຍພວກຂ້ານ້ອຍໃຫ້ລໍຄອຍພະອົງດ້ວຍຈິດໃຈບໍລິສຸດ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.